ໝາກເຫັບເດີພີ່ນ້ອງເດີ ໝາກເຫັບຕົກ ຢູ່ທີ່ນະຄອນຫຼວງວຽງຈັນພີ່ນ້ອງເອີຍ ຢູ່ເຂດເມືອງສີໂຄດຕະບອງພີ່ນ້ອງ ແຖວໜອງແຕ່ງນີ້ເດີພີ່ນ້ອງເດີ. ມື້ນີ້ກໍວັນທີ 22 ພີ່ນ້ອງ ເດືອນ 3 2026 ພີ່ນ້ອງເອີຍ. ແຕ່ເກີດມານີ້ກໍບໍ່ເຄີຍຮູ້ເຄີຍເຫັນຈັກເທື່ອໝາກເຫັບນີ້ພີ່ນ້ອງເອີຍ. ຕົກແຮງກ້ອນສ່ຳກຳປັ້ນກຳປັ້ນນີ້ພີ່ນ້ອງເອີຍ. ຖືກຫຼັງຄາຂອງເຮືອນຂ້າພະເຈົ້າຈົນໝຸ່ນໝົດເລີຍ ໝົດທັງຫຼັງເລີຍພີ່ນ້ອງ. ນີ້ພີ່ນ້ອງເອີຍ ໝຸ່ນທັງຫຼັງເລີຍ ເສຍຫາຍໝົດ ເສຍຫາຍໜັກເລີຍ. ນີ້ເດີພີ່ນ້ອງເດີ ບໍ່ເຄີຍເຫັນຈັກເທື່ອ ຄືກັນກັບນ້ຳກ້ອນພີ່ນ້ອງເອີຍ ຄືກັນກັບນ້ຳກ້ອນເລີຍ ຄືກັນກັບນ້ຳກ້ອນ ກິນໄດ້ພີ່ນ້ອງເອີຍ ເຢັນຄືນ້ຳກ້ອນນີ້ແຫຼະ ສ້າງຄວາມເສຍຫາຍໜັກ. ຂອບໃຈເດີພີ່ນ້ອງເດີ ທີ່ເຂົ້າມາຊົມເດີ.